ສະບາຍດີ, ພວກເຮົາແມ່ນອາສາສະໝັກໂຄງການໄລຟ໌ລຸ້ນທີ 3 ກຸ່ມບ້ານພະຍາຫຼວງນາງ ເມືອງລອງ ແຂວງຫຼວງນ້ຳທາ. ທີ່ຜ່ານມາ ພວກເຮົາໄດ້ລົງໄປເຮັດກິດຈະກຳໃນຂັ້ນບ້ານມີທັງໝົດສາມຄັ້ງຄື ກິດຈະກຳຄັ້ງທີ 1 ແມ່ນການເກັບກຳຂໍ້ມູນເບື້ອງຕົ້ນກ່ຽວກັບຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໂດຍການແຕ້ມແຜ່ນວາດສາຍນ້ຳ. ກິດຈະກຳຄັ້ງທີ 2 ແມ່ນການເຜີຍແຜ່ຂໍ້ມູນດ້ານກົດໝາຍໃນຫົວຂໍ້ສິດ ແລະ ພັນທະຂອງຜູ້ນຳໃຊ້ສານເຄມີ ແລະ ໃນຫົວຂໍ້ຄວາມສະເໝີພາບລະຫວ່າງຍິງຊາຍ. ແລະ ກິດຈະກຳຄັ້ງທີ 3 ແມ່ນການທົບທວນບົດຮຽນເກົ່າທີ່ຜ່ານມາ ແລະ ການເຜີຍແຜ່ຂໍ້ມູນໃນຫົວຂໍ້ໃໝ່ກໍຄື ການສືບທອດມູນມໍລະດົກຕາມກົດໝາຍ ແລະ ຕາມພິໄນກຳ. ອີເນີ ງາມາຈີ ອາຈີສີລາກາດູເມຍລອ ກາກໍອາຍຸມາເນເມລາເນລອ ກາກໍຈີກາມໍກາດູເມຍລາ ກໍຈົກໍດູ ເຕມອເລອີຈູລອກໍຮາຈາເຢຈີນາໂລ ອາຍຸມາເມເລກາດູງາລອ ເຢຈອງເອີ ມາຈອ ອາຍຸມາເມເລກາດູງາລາ ນີ ຍູງນາຈິເຕ ຄາຄາທິງວນາ ປະຊາຊົນມາສິນຍາຈີກາກໍລອ ເຢຈອງເອີ ເຢຊອງເອີ ມາສິນຍາຈີກາຈິເຕ ຄາຄາລອ ມືເຈຍ ໂຍການາໂລ ນາຫາເນ ບິເຈ ໂຍມືເຈຍ ໂຍມືບິເຈຍລອ. ອາຈານ ໂຍຄາລິ ເຊກູເຈງາ ເຊກູບຽມອງາ ອາພຽໂຍຄານາ ກໍຈົກໍດູດູ ບຽອຸນຈາ ອາເມຍຈາກາ ກໍຈົກໍດູດູເລີ ຂາຄາມາ ອາເມຍອອຈາ ຈາກາ ຄາມາເບີ ເມຍ ພານຸດູອາ ບຽອຸນຈາ ອາກໂກອີອອ ໂລບາງຊາງເດອອ ໂຈກອງ ນີ ຍວເດນາ ອຸນຈາຊາຈາ ຈີຈີກອງ ຈີອອ ຊອຫາເມຍ ເມຍ ອາກຈີເມເນນາ ຈາກາເບີເມຍ ອາບໍປາມາແກຍາ ອາບໍມາເຄືຍາ ຈາກາຄານາສາຍດານາ ໂລບາງຊາງເດອອ ຊີຈີນາ ຊີຈີຊາຈາຊາດໍມາປີວາ ຍວເດນາ. ແລະ ໃນການລົງເກັບກຳຂໍ້ມູນໃນຄັ້ງນີ້ ພວກເຮົາໄດ້ບັນຫາມາດັ່ງນີ້: ໜຶ່ງ ການຖິ້ມຂີ້ເຫຍື້ອຊະຊາຍ, ສອງ ການນຳໃຊ້ສານເຄມີທີ່ບໍ່ຖືກຕ້ອງ, ສາມ ຄວາມສະເໝີພາບລະຫວ່າງຍິງຊາຍ ແລະ ສີ່ ການຕັດໄມ້ຖາງປ່າເຮັດໄຮ່. ບັນຫາດັ່ງກ່າວແມ່ນພໍ່ແມ່ປະຊາຊົນຜູ້ເຂົ້າຮ່ວມສະເໜີມາ. ຕໍ່ມາພວກເຮົາໄດ້ຕັດສິນໃຈລົງໄປເຜີຍແຜ່ຂໍ້ມູນດ້ານກົດໝາຍໃຫ້ກັບພໍ່ແມ່ປະຊາຊົນບ້ານພະຍາຫຼວງນາງ ໃນຫົວຂໍ້ສິດ ແລະ ພັນທະຂອງຜູ້ນຳໃຊ້ສານເຄມີ ແລະ ຄວາມສະເໝີພາບລະຫວ່າງຍິງຊາຍ. ຫົວຂໍ້ບົດບາດຍິງຊາຍນີ້ ມັນກໍຈະມີຄວາມສຳຄັນກັບຊຸມຊົນ ມັນມາຊຸມຊົນທີ່ຢູ່ຫ່າງໄກສອກຫຼີກເນາະ ສ່ວນຫຼາຍເຂົາເຈົ້າຈະບໍ່ໄດ້ຮັບຂໍ້ມູນຂ່າວສານກ່ຽວກັບເລື່ອງບົດບາດຍິງຊາຍນະ ຊັ້ນໃນເລື່ອງຂອງປະເພນີຂອງເຂົາເຈົ້າກໍຈະຖືຜູ້ຊາຍນີ້ເປັນໃຫຍ່ສະເໝີເນາະ ຄັນຊັ້ນເຮົາຈຶ່ງໄດ້ເອົາບົດບາດຍິງຊາຍນີ້ເຂົ້າໄປ ເພື່ອໃຫ້ຮູ້ຈັກຮັບຮູ້ຂໍ້ມູນຂ່າວສານໃນເລື່ອງຂອງຜູ້ຍິງຜູ້ຊາຍ ຕ້ອງມີສິດເທົ່າທຽມກັນ ຕ້ອງມີບົດບາດເທົ່າທຽມກັນ ບໍ່ວ່າຈະເປັນເລື່ອງຄອບຄົວ ເລື່ອງຊັບສິນ ແລະ ກໍເລື່ອງຕ່າງໆ ວ່າຊັ້ນ ເຮົາເອົາຫົວຂໍ້ນີ້ເຂົ້າໄປ ກໍຈະເປັນການໂຄສະນາເຜີຍແຜ່ກ່ຽວກັບຂໍ້ມູນໃນເລື່ອງຂອງບົດບາດຍິງຊາຍເຂົ້າໄປເຈົ້າ. ອາຍຸງານາລໍ ມາຜະຊຸຜະຍາອຸລາເນ ຍາໂມຢາກາໂອ ມານາໄຊມາຍາ ມາຜະຊຸຜະເຊຢາກາຢູ່ເຈນາ ຄຸນເລມກໍມານາໄຊມາຍາລໍ ທີ່ນີ້ເນການາໄຊມານາ ເນນາ ຍາໂມຢາກາມາເບີນາມາ ຍາໂມມາລາກາຍາລໍ ນາ ນານີນາເນຍ ຢາກາ ຜະຊຸຜະເຊ ມາເບຍນາ ອາເບຍໂມກາມາລາກາຍາລໍ ທີ່ນີ້ກາເບຍ ງານາ ຜະເລຢາເຊ ຜະເລມາເຊນາ ຜະຊຸມາມືລໍ. ແລະ ກິດຈະກຳຄັ້ງທີ 3 ພວກເຮົາກໍໄດ້ລົງໄປເຜີຍແຜ່ຂໍ້ມູນດ້ານກົດໝາຍຕື່ມ ຕາມຄວາມຮຽກຮ້ອງຕ້ອງການຂອງປະຊາຊົນພາຍໃນບ້ານ, ເຊິ່ງການລົງດຳເນີນກິດຈະກຳໃນຄັ້ງນີ້ ກໍເພື່ອທວນຄືນບົດຮຽນທີ່ຜ່ານມາ ແລະ ມີຫົວຂໍ້ໃໝ່ໄປເຜີຍແຜ່ ກໍຄື ການສືບທອດມູນມໍລະດົກຕາມກົດໝາຍ ແລະ ຕາມພິໄນກຳ. ນອກຈາກນີ້ກໍມີກິດຈະກຳຫຼາຍໆຢ່າງທີ່ກ່ຽວຂ້ອງກັບບົດຮຽນດັ່ງກ່າວ. ອີນອງອາເລງນາ ກະໂປໂປລາແນ ກະໂປໂປແນ ꓚꓰꓹ ꓓꓰ ꓗ ꓤ ꓤ ꓡ ꓠꓯ ꓕꓱ ꓗꓪ ꓠꓸ ꓦ ꓠꓯ ꓪꓴꓽ ꓡꓰ ꓦꓲ ꓦ ꓙꓲ ꓫꓵꓽ ꓠꓬ ꓡ ꓟꓬ ꓮꓸ ꓠꓲ ꓬꓰ ꓟꓲ ꓮ ꓐꓴ ꓮ ꓚꓬ ꓣꓳ ꓟ ꓚ ꓠꓲ ꓕꓲ ꓗꓳ ꓓꓴ ꓳ ꓥ ꓗꓹ ꓧꓪ ꓟ ꓳ ꓥ ꓮꓸ ꓠꓬ ꓮ ꓐꓴ ꓮ ꓣꓳ ꓟ ꓚ ꓠꓲ ꓕꓲ ꓗꓳ ꓓꓴ ꓳ ꓥ꓿ ໄທບ້ານກໍຮູ້ສຶກວ່າດຽວດີໃຈຫຼາຍເນາະ ພາກພູມໃຈຫຼາຍ ຍ້ອນວ່າຜ່ານມາກໍບໍ່ເຄີຍມີໂຄງການເຂົ້າມາ ຜ່ານມາກໍເຄີຍມີຢູ່ ແຕ່ວ່າໄລຍະນີ້ດົນແລ້ວ ນັບແຕ່ຂ້າພະເຈົ້າເປັນການນຳບ້ານນີ້ ກໍບໍ່ມີໂຄງການໃດເຂົ້າມາເລີຍ ໂຄງການທຳອິດເຂົ້າມານີ້ເນາະ ກໍເປັນອັນນັ້ນແລ້ວ ຊາວບ້ານກໍໄດ້ຮຽນຮູ້ກ່ຽວກັບທີ່ດິນແລ້ວ ຮູ້ສຶກວ່າດີອົກດີໃຈຫຼາຍແຫຼະ. ຖ້າເປັນໄປໄດ້ເນາະ ຖ້າເປັນໄປໄດ້ ຢາກໃຫ້ໂຄງການນີ້ດຳເນີນກິດຈະກຳດັ່ງເກົ່າຕໍ່ໄປ. ນອກຈາກໃນບ້ານແລ້ວ ກໍຍັງມີຕາງໜ້າຈາກຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງລອງ ແຂວງຫຼວງນ້ຳທາ ເພິ່ນໃຫ້ຄຳເຫັນວ່າ ກິດຈະກຳທີ່ນັກສຶກສາໄດ້ມາສ້າງໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຕໍ່ພໍ່ແມ່ປະຊາຊົນ ເພື່ອໃຫ້ຮູ້ເຖິງຜົນເສຍຂອງການນຳໃຊ້ສານເຄມີ ແລະ ໄດ້ຮູ້ວິທີການປ້ອງກັນຫຼາຍຂຶ້ນ. ຕໍ່ມາກໍຍັງມີຜູ້ເຂົ້າຮ່ວມໃຫ້ຄວາມຮູ້ສຶກວ່າ ເພິ່ນດີໃຈ ແລະ ພາກພູມໃຈຫຼາຍທີ່ໄດ້ເຂົ້າຮ່ວມກິດຈະກຳດີໆແບບນີ້. ທາງໂຄງການເພິ່ນໄດ້ມາເຜີຍແຜ່ຫຼາຍສິ່ງຫຼາຍຢ່າງ ເຮັດໃຫ້ພວກເຮົານີ້ໄດ້ຄວາມຮູ້ ແລະ ໄດ້ຄວາມເຂົ້າໃຈຫຼາຍຂຶ້ນກ່ຽວກັບການນຳໃຊ້ສານເຄມີ ແລະ ກ່ຽວກັບການແບ່ງປັນມູນມໍລະດົກ. ແລະ ສຸດທ້າຍນີ້ ນ້ອງກໍຮູ້ສຶກດີໃຈຫຼາຍເຊັ່ນດຽວກັນ ທີ່ໄດ້ມາເປັນອາສາສະໝັກຂອງໂຄງການໄລຟ໌ ແລະ ຍັງໄດ້ເປັນສ່ວນໜຶ່ງໃນການພັດທະນາບ້ານເກີດຂອງນ້ອງ ກໍຄືການລົງໄປດຳເນີນກິດຈະກຳກັບພໍ່ແມ່ປະຊາຊົນ. ໃນການລົງໄປດຳເນີນກິດຈະກຳນີ້ ທີມອາສາຂອງພວກນ້ອງແມ່ນໄດ້ເອົາໃຈໃສ່ ແລະ ຊ່ວຍເຫຼືອເຊິ່ງກັນແລະກັນ ເຮັດໃຫ້ກິດຈະກຳທັງສາມຄັ້ງສຳເລັດໄປໂດຍດີ. ຂໍຂອບໃຈມາຍັງໂຄງການໄລຟ໌ທີ່ໃຫ້ໂອກາດພວກນ້ອງໄດ້ພັດທະນາ, ໄດ້ຮຽນຮູ້ສິ່ງໃໝ່ໆ. ຂໍຂອບໃຈ.